OK, Deck IT Project. ສຳລັບຄລິບນີ້ກໍຈະມາແນະນຳວິທີການດາວໂຫຼດວິດີໂອໃນຢູທູບ ໂດຍທີ່ເຮົາບໍ່ໄດ້ຕິດຕັ້ງໂປຣແກຣມຫຍັງເພີ່ມເນາະ. ກ່ອນອື່ນໃຫ້ເຮົາເຂົ້າມາທີ່ເວັບຢູທູບເນາະ. ໂອເຄ ຫຼັງຈາກທີ່ເຂົ້າມາໜ້າຢູທູບເນາະ ໃຫ້ເຮົາໄປຄົ້ນຫາເພງທີ່ເຮົາຈະດາວໂຫຼດເນາະ. Anywhere ໃຫ້ເຮົາກົດໄປທີ່ເພງທີ່ເຮົາຕ້ອງການຈະດາວໂຫຼດເນາະ. ໂອເຄ ຫຼັງຈາກທີ່ເຮົາໄດ້ເພງທີ່ເຮົາຈະດາວໂຫຼດເນາະ ໃຫ້ເຮົາກົດມາທີ່ຊ່ອງຂອງ URL ເນາະ. ໃຫ້ເຮົາສັງເກດມັນຈະເປັນ www.youtube.com ໃຫ້ເຮົາເລືອກທີ່ www. ເນາະ ຫຼັງຈາກນັ້ນພິມ SS ເນາະ ພິມ S ສອງໂຕເນາະ ກໍຄືປະມານນີ້ www. ແລ້ວເຮົາພິມ S ສອງໂຕໃສ່ເປັນ SS ເນາະ. ຈາກນັ້ນກົດ Enter ມັນກໍຈະເຂົ້າມາທີ່ໜ້າຂອງ savefrom.net ເນາະ. ຈາກນັ້ນເຮົາສາມາດເລືອກດາວໂຫຼດ ບໍ່ວ່າຈະເປັນ MP4 ເນາະ ດ້ວຍຄວາມລະອຽດ 360 ຫຼືວ່າຈະເປັນ MP4 1080 ເນາະ ຈະເປັນ MP3. ດຽວຕົວນີ້ຈະລອງທົດລອງໂຫຼດ MP4 360 ເນາະ ກົດເຂົ້າໄປ. ຈາກນັ້ນໃຫ້ເຮົາກົດຄລິກຂວາ ເລືອກ Save Video As ກົດເຊບ. ຖືວ່າພຽງເທົ່ານີ້ເຮົາກໍຈະໄດ້ວິດີໂອເນາະ. ເຮົາກໍຈະໂຫຼດວິດີໂອຈາກຢູທູບດ້ວຍວິທີງ່າຍໆເນາະ. ໂອເຄ ກໍຈະປະມານນີ້ເນາະ ດຽວລອງໄປດາວໂຫຼດກັນເບິ່ງເນາະ. ໂອເຄ ສຳລັບຄລິບນີ້ກໍຂໍຈົບເທົ່ານີ້ເນາະ.